ມື້ນີ້ສອງເຂີຍໄທເຊໂປນພາກັນມາເຮັດໂຄເປັດໃຫ້ແມ່ເຖົ້າກິນເດີພີ່ນ້ອງ. ມື້ນີ້ກໍພາກັນຍາດກັນໂຄພີ່ນ້ອງເອີຍ ຍາດແຕ່ມີໄດ້ໜ້າເບິ່ງຜູ້ເລີກກໍຍາດດຶງໜ້າຊ້າຍດຶງຂວາຢູ່. ສາເຫດທີ່ໄດ້ກິນເປັດມື້ນີ້ກໍສາວສາເພິ່ນດວງດີແຕ່ມື້ໄປຫ້ອງຂ້ອຍພຸ້ນລະພີ່ນ້ອງເອີຍ. ມື້ນີ້ເພິ່ນກໍເລີຍທຳການເລງ ເພາະວ່າຊິກິນມື້ນັ້ນກໍບໍ່ໄດ້ຫັ້ນນະ ເພາະວ່າເຮົາເຮັດການເຮັດງານ. ມື້ນີ້ກໍເລີຍວ່າຊິພາກັນມາກິນມື້ວັນອາທິດ ມື້ວັນອາທິດແລ້ວກໍພາກັນກິນແບບນີ້ລະພີ່ນ້ອງເອີຍ. ຊື້ເປັດມາໂຕໜຶ່ງກິນໄດ້ເປັນຂະໂຫຍງ. ສອງເຂີຍເພິ່ນພາກັນເຮັດໂຄແລ້ວໆ ກໍຊິພາກັນຫັ່ນເປັນຊ້ອນເປັນຕ້ອນເປັນຊິ້ນເປັນອັນ ແລ້ວກໍກັບນ້ອງຊາຍຂ້ອຍພີ່ນ້ອງເອີຍ ວາດສະໜາເນາະ ເພິ່ນກໍມາເຮັດການສາມຄົນເພິ່ນນີ້ລະ. ຜູ້ຊາຍກໍຊິມາທຳການໂຄເປັດ ສ່ວນອັນໜ້າທີ່ເຮັດເລີດແປງນັ້ນກໍຄືສາວສານັ້ນລະພີ່ນ້ອງ. ເພິ່ນວ່າຊື້ໃຫ້ກິນ ແລ້ວກໍຍັງໄດ້ມາເຮັດໃຫ້ກິນຢູ່. ກໍໄດ້ບອກຂ້ອຍໄດ້ ເພິ່ນວ່າ ອັນເຮັດແມ້ວ່າ ຜົວມຶງແທ້ຜູ້ມັກກິນ ເພິ່ນວ່າໄດ໋ ມັກກິນເລີດແປງນະ. ສາມີຂ້ອຍນີ້ມັກໆ ພີ່ນ້ອງ ແຕ່ວ່າຂ້ອຍເຮັດບໍ່ເປັນເນາະ ເພາະວ່າຂ້ອຍແມ່ນຄົນມັກກິນຫັ້ນນະ ຂ້ອຍກໍເລີຍມີເຮັດ. ຫຼັງຈາກທີ່ຖອນຂົນລຽບຮ້ອຍແລ້ວ ກໍມາແຄະມາໄງເປັນຊິ້ນເປັນຕ້ອນແລ້ວ ກະດູກເຮົາກໍຊິເອົາໄປຕົ້ມ ສ່ວນຊີ້ນມັນເຂົາກໍຊິມາເຮັດເລີດແປງ ສ່ວນສາມີຂ້ອຍກໍຮັບໜ້າທີ່ໃສ່ຂີ້ເປັດຄ່ະພີ່ນ້ອງ. ເຈົ້າບໍ່ຕ້ອງຖາມເດີວ່າເປັນເພິ່ນຫຼືຂ້ອຍຈັ່ງບໍ່ເຮັດ ເພາະວ່າຂ້ອຍເຮັດບໍ່ເປັນ ຂ້ອຍເປັນຕາກິນເນາະພີ່ນ້ອງ. ອັນນີ້ສາວສາເພິ່ນກໍຊິເອົາຊີ້ນທີ່ຫັ່ນທີ່ຊອຍນັ້ນເອົາມາໂຄ ໂຄໃສ່ອັນຕະໄຄໃບມະກູດນັ້ນລະພີ່ນ້ອງ ແລ້ວກໍໃສ່ຜົງໂມໂນລົງໄປ. ອັນນີ້ກໍຊິໄປເຮັດເລີດແປງເດ້ ຜູ້ເລີຍເຮັດເລີດແປງກໍມາເບິ່ງເອົາເດີ. ສູດນີ້ບອກໄດ້ເລີຍວ່າໜ້ອຍໜຶ່ງກໍກ້າມແລ້ວພີ່ນ້ອງ. ປາດ ມືອາຊີບໄປ. ຕອນນີ້ກໍຊີ້ນກໍຈົນສຸກພຸ້ນໄດ໋ພີ່ນ້ອງເອີຍ ໂຄຈົນຊີ້ນເປັດສຸກພຸ້ນແລ້ວ ກໍຊິມາເສີບຈານ ເສີບຈານເຮົາກໍຊິບໍ່ເທເລີດລົງໄປຕອນນີ້ນະ ເຮົາກໍຊິເຮັດໃຫ້ເນື້ອເປັດມັນເຢັນກ່ອນ. ເບິ່ງເອົາເດີ ສູດເລີດແປງສາວສາກ້າມດີຄັກ ຄືຜູ້ເລີນີ້ພີ່ນ້ອງເອີຍ. ນ້ຳສອງເລີດໜຶ່ງເນາະ ເວົ້າກໍບໍ່ຖືກ ເພາະວ່າຂ້ອຍບໍ່ຖະໜັດປານເລີນະພີ່ນ້ອງ. ນີ້ເພິ່ນກໍຊິເສີບແປ້ງໂນລົງໄປອີກເດ້ໃນເລີດຫັ້ນ ທຳການຄົນໆໆໆເລີດໃຫ້ມັນເຂົ້າກັນ ແລ້ວກໍເທຈວາກລົງໄປແບບນີ້ເລີຍ. ຜູ້ເລີມັກກິນເລີດແປງກໍຄືຊິຮູ້ດີເນາະ ສູດນີ້ນະ ບອກໄດ້ເລີຍວ່າແຊບ. ຕ້ອງຕົກໃຈນະວ່າຂ້ອຍຮູ້ໄດ້ເລີຍວ່າແຊບ ເພາະວ່າຂ້ອຍຖາມສາມີຂ້ອຍພີ່ນ້ອງເອີຍ. ບໍ່ຕ້ອງຖາມກໍຮູ້ແລ້ວ ເບິ່ງຈານເລີດກໍເລີ່ມມາມີບມາມີບ ເສຍບໍ່ເຫຼືອເລີຍ ເຫຼືອແຕ່ຈານພີ່ນ້ອງ ຍັງໄຄຍັງເຫຼືອຈານເນາະ. ເພິ່ນກໍຊິມາໂຮຍ ອັນນີ້ກໍຊິເປັນຕະຂ່າ ຕະໄຄ ຕະໄຄຊອຍ ແລ້ວກໍຊິມີພິກ ແລ້ວກໍຜັກໂຂຫອມ ໂອ້ຍ ຫຼາຍໆ ກໍຊິເປັນສູດເລີດແປງແບບລາວໆນະພີ່ນ້ອງ. ບອກໄດ້ເລີຍວ່າແຊບ ຖ້າຜູ້ເລີໄດ້ກິນກໍ ໂອ້ຍ ຍົກໂປ້ຂຶ້ນພຸ້ນລະ. ມື້ນີ້ກໍຊິມາເຮັດໃຫ້ພີ່ໆຄົນໄທເພິ່ນກິນເທື່ອແລກ ເພິ່ນກໍວ່າແຊບໆເນາະ ເພິ່ນອັນບ້ານເພິ່ນບໍ່ເຄີຍເຮັດກິນເນາະແບບນີ້ ເພິ່ນວ່າເຄີຍເຮັດກິນແຕ່ເລີດແບບເລີດຂຸ້ນຫັ້ນນະພີ່ນ້ອງ. ສ່ວນອັນນີ້ມັນຊິເປັນເລີດແບບເປັນຕູດຄືວຸ້ນເລີຍເດ້. ມາເດີ ມາເດີ ພໍ່ແມ່ພີ່ນ້ອງ ກິນເລີດແປງເປັດນຳກັນ ມື້ນີ້ແຊບໆ. ບອກໄດ້ເລີຍວ່າເບິ່ງຜູ້ເລີກໍຕັກເຮົາ ຕັກເຮົາພີ່ນ້ອງເອີຍ ຕາສວດມາລວມມາລ້ານອອກມາ. ນີ້ກໍຊິເຮັດສອງພາໄດ໋ ເພາະວ່າຄົນບໍ່ພໍເນາະພີ່ນ້ອງ ກໍຊິແບ່ງອອກມາແຍກອອກມານີ້ ນີ້ຄືແຍກໄປຫັ້ນ ເຫັນບໍ່? ເຮືອນກໍຫຼັງນ້ອຍໂພດນີ້ລະ ບໍ່ພໍຮອດແຂກຮອດຄົນເນາະພີ່ນ້ອງ. ລູກຫຼານຫຼາຍ ຍາດຕິພີ່ນ້ອງຫຼາຍ ກໍແບບນີ້ລະ ກິນຫາເລີກໍຊຸມແຊວໆ. ນີ້ກໍເປັນມື້ເຈສາເພິ່ນເລງເດ້ພີ່ນ້ອງເອີຍ ກໍຂໍເພິ່ນໂຊກໝານລ່ຳລວຍເນາະພີ່ນ້ອງ ຖືກເຮັງໆຕະຫຼອດໄປເດີ. ຜູ້ໃດມື້ນີ້ກໍກິນອີ່ມແລ້ວ ຂ້ອຍກໍໄດ້ ຂ້ອຍກໍບໍ່ໄດ້ກິນເລີດແປງນຳເຂົາດອກພີ່ນ້ອງ ຂ້ອຍກິນແຕ່ນ້ຳຕົ້ມກັບລາບສຸກເນາະ. ລາບສຸກເຮົາກໍແບ່ງເຮັດໜ້ອຍໜຶ່ງ ເພາະວ່າຄົນກິນສຸກບໍ່ຫຼາຍຫັ້ນນະ ມີແຕ່ຄົນກິນດິບເບິດເລີຍ. ກາຍຫັ້ນຂະໜາດເຈຍົງກໍຍັງກິນດິບພີ່ນ້ອງ. ເຈຍົງນັ້ນກໍຄືຊື່ນ້າສາວຂ້ອຍນັ້ນເອງພີ່ນ້ອງເອີຍ. ຖ້າຢູ່ປະເທດໄທເຂົາຊິເອີ້ນເພິ່ນເຈຍົງ ຖ້າເມືອບ້ານເຂົາຊິເອີ້ນເພິ່ນສາວຈິກພຸ້ນໃດ໋. ຊື່ກໍຈັ່ງແມ່ນຊື່ຫຼາຍເນາະພີ່ນ້ອງ. ຖ້າແຖວບ້ານຂ້ອຍເພິ່ນຊິເອີ້ນສາວຈິກເດ້ ມາຢູ່ພີ້ກໍຊິເອີ້ນເຈຍົງ ເຈຍົງພຸ້ນໃດ໋. ເຮັດເລີດແປງບັກຫຼາຍໆຈານພີ່ນ້ອງ ບໍ່ຕ້ອງຫວັ່ນຕົກມົກຕົກເຈີ ເພາະວ່າເຮົາກິນໝົດແນ່ນອນ ເພາະວ່າຕະກູນນີ້ກິນຫາເລີກໍໝົດພີ່ນ້ອງ ບໍ່ເຫຼືອຈັກຢ່າງ. ບອກເລີຍ ເຮັດນຳເຂົ້າປຸ້ນໝໍ້ຫ້າວຜູ້ເລີນີ້ກໍໝົດ ເຮັດເລີດແປງເທົ່າລະຈານ ມື້ນີ້ສີ່ຫ້າຫົກຈານກໍໝົດ ຕົ້ມອີກ ຂ້ອຍກໍຈັບມາກິນ ເຂົ້າຫົວຂ່າ ຄິດວ່າຕ້ອນເປັດ ໂອ້ຍ ດີເຈີ ໝົດຕ້ອນເປັດບັກໃຫຍ່ວ່າຊັ້ນ. ສ່ວນຂ້ອຍກໍບໍ່ໄດ້ກິນຜູ້ເລີຫຼາຍ ມື້ນີ້ກໍຊິກິນຕົ້ມເປັດຊື່ໆພີ່ນ້ອງ ລາບກໍກິນໜ້ອຍໜຶ່ງ ເພາະວ່າຂ້ອຍອີ່ມແລ້ວເນາະ ກິນຜັດຫອຍແຄງມາແຕ່ຫ້ອງແລ້ວຫັ້ນນະ ທ້ອງກໍຊິເລີ່ມຕຶງແລ້ວຫັ້ນນະ ກໍເລີຍມີເຍີະປານເລີ ແຕ່ກໍກິນໄດ້ຄືເກົ່າຫັ້ນລະພີ່ນ້ອງ. ຕັດພາບມາຕອນນີ້ເບິ່ງແນ່ ຈານເລີ່ມມົງໆຢູ່ ໝົດແລ້ວພີ່ນ້ອງເອີຍ ຫຼາຍແທ້.